ສະຫວັດດີພໍ່ແມ່ພີ່ນ້ອງ ຕອນນີ້ຢູ່ໃນເກມ Free Fire ວ່າຊັ້ນໃດເນາະ, ຕອນນີ້ເຮົາຢູ່ໃນເກມ Minecraft ເນາະ, ຕອນນີ້ເຮົາຈະມາເຮັດແບບກ່ຽວກັບການສ້າງບ້ານແລ້ວຄ່ອຍຂ້າກັນເນາະ. ແຕ່ຕອນນີ້ສັນຍານຂ້າພະເຈົ້າບໍ່ຄ່ອຍດີເນາະ, ມັນເລີຍເຮັດໃຫ້ມີການກະຕຸກກະຕິກຫຍັງເນາະ, ຖ້າມີສຽງແບບຄຸກໆຫຍັງກໍຕາມເນາະ ອອກໄປເນາະ. ໂອ້ຍ ຕອນນີ້ເນາະ ພາກຂອງເຮົາເນາະ ເກີດມີຄຳວ່າແລັກເນາະ, ຕອນນີ້ເຮົາຕ້ອງຂໍອະໄພເນາະ, ເຮົາຕ້ອງຄ່ອຍຂໍອະນຸຍາດເຂົ້າໃໝ່ເນາະ, ກົດລອກເຂົ້າໃໝ່ເນາະ. ແຕ່ເສຍເວລາດົນ ເຮົາຕ້ອງຂໍອະໄພເນາະ, ເພາະວ່າເຮົາຈະມາແຄສເກມກັນເນາະ. ເຮົາອາດຈະຕິດສະຕຣີມເກມສົດໃນອີກປີໜ້າເນາະ, ເພາະປີນີ້ເຮົາຍັງຕ້ອງຫາວິທີໃນການຕັດຕໍ່ກ່ອນເນາະ ພໍ່ແມ່ນ້ອງເນາະ. ຈະລອງເນາະ. ມັນຈະມີຫົກພາກ. ເຮົາຈະມາເລີ່ມຫຼິ້ນກັນເລີຍເນາະ. ຕອນນີ້ມີຄົນເຊື່ອມຕໍ່ອຸປະກອນຂອງເຮົາແລ້ວແມ່ນບໍ່ຕອນນີ້? ມີບັກຫຳໜ້ອຍໜຶ່ງຄົນ ຊື່ວ່າອະພິລັກໂລກຈິດເນາະ, ຄົນເກົ່າສຽງເດີມເນາະ. ມາເລີ່ມຫຼິ້ນກັນ, ເຮົາຈະມາພາກັນຫຼິ້ນດ່ານລິບ ເພາະວ່າເຄີຍຫຼິ້ນດ່ານແບບສ້າງບ້ານສ້າງຫຍັງຫຼາຍນະ. ດຽວກ່ອນ ຖ້າໃຜຄິດວ່າອັນນີ້ມັນເຮັດຫຍັງໄດ້ ເຮັດຫຍັງບໍ່ໄດ້ເລີຍ. ເຂົ້າແມ່. ມັນເຮັດຫຍັງບໍ່ໄດ້ເນາະ, ມັນມີແຕ່ເສີບໂລກກັບເສີບປະຕູມິຕິ, ມັນເຮັດຫຍັງບໍ່ໄດ້. ເຮົາໃສ່ຂໍ້ມູນກ່ຽວກັບຫຍັງຫຼາຍໆເນາະ, ເຮົາຈະປັບແບບບໍ່ມີຊີວິດກັນເນາະ. ດ່ານລຽບ ມາເລີ່ມເລີຍ. ຕອນນີ້ເຮົາຈະມາເລີ່ມຄລາສເກມລີກ ເລີ່ມເລີຍ. ຕິກຕັກ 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 ຕິກ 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 ຕຸກ ຕຸກ ອອກໄປດຽວນີ້ ເຊັດເນາະ. ເຮົາໄວ້ລະໃນໄລ່ທ່ານຜູ້ຊົມເນາະ. ໃຫ້ເວລາຈົກກົ້ນເທົ້າເຈັງ 1 ວິນາທີ. ໂອ້ ໂອ້ ເຮົາຈະມາເລີ່ມແລ້ວເນາະ. ເຮົາຈະມາເລີ່ມຂີ່ມ້າເນາະ, ເຮົາຈະໃຫ້ທຸກຄົນຂີ່ມ້າເນາະ, ເພາະວ່າຖ້າມີການສຽງຕິດບັກ ຫຼືມັນເກີດຫຍັງຂຶ້ນແບບກ່ຽວບໍ່ຄວາມສະຫງົບຫັ້ນນະ, ເຮົາຕ້ອງຕຽມອາວຸດນຳພໍ່ແມ່ພີ່ນ້ອງເນາະ. ເຮົາຈະມາເລີ່ມກັນ ເພາະເຮົາຈະດ່ານນີ້ເນາະ ການພັດທະນາຂອງມະນຸດເຮົາເນາະ. ຂັ້ນແລກ ເຮົາຄວນມີສິ່ງທີ່ເຮົາຄວນຕິດໂຕຫຼາຍທີ່ສຸດ ກໍຄືອາຫານການກິນຄືເກົ່າ. ອາຫານເຮົາ ປົກກະຕິເຮົາຈະໃຊ້ສະເຕັກເນາະ, ເພາະວ່າອາຫານທີ່ຈຳເປັນຂອງເຮົາກໍມີພຽງແຕ່ພວກອາຫານນັ້ນແຫຼະ. ມາ ເຮົາຈະກິນທີ່ພວກ ອ້າວ ສະເຕັກສຸກບໍ່ມີວະນີ້. ນີ້ລະ ພວກສຸກໆນີ້ລະ ນີ້ຊີ້ນໝູທີ່ອີ່ມເນາະ. ສ່ວນຫຼາຍເຮົາຈະຄິດໂງ່ຂະໜາດ, ໃຜຮູ້ຄອມເມັນແດ່ເດີວ່າອັນນີ້ແມ່ນຫຍັງ ໄດ້ມີປະໂຫຍດຫຍັງແດ່ ສາມາດເຮັດຫຍັງໄດ້ແດ່ເນາະ. ສິ່ງທີ່ມີປະໂຫຍດຫຼາຍທີ່ສຸດ ແລະ ມີຄວາມຈຳເປັນຕໍ່ເຮົາຫຼາຍທີ່ສຸດກໍມີ. ຖ້າໃຜຄິດວ່າເກມ Minecraft ເປັນເກມຂອງເດັກນ້ອຍກາກໆ ຮະ ໝາຍຄວາມວ່າທ່ານຜູ້ຊົມຄິດຜິດເນາະ. Minecraft ເປັນເກມທີ່ສ້າງສັນເນາະ. ເຮີ້ຍ ນຶກບໍ່ວ່າຫຍັງວະ. Minecraft ກໍຕາມໃຈຄົນທີ່ຢາກຫຼິ້ນເນາະ, ໃຜຢາກຫຼິ້ນກໍໂຫຼດມາເລີຍເນາະ. ໃຜໂຫຼດຟຣີກໍບໍ່ເປັນຫຍັງ, ໃຜໂຫຼດເສຍເງິນແລ້ວກໍແລ້ວເນາະ. ອັນນີ້ມັນແບບແມັບຟຣີເນາະ, ບໍ່ແມ່ນແມັບເສຍເງິນເນາະ. ເຮົາໃຊ້ແບບຟຣີໆເນາະ. ເພາະວ່າເຮົາຈະບໍ່ຈົນ ເຮົາກໍຕ້ອງປັບມີຊີວິດ ແລະ ດຳລົງຊີວິດທົ່ວນີ້. ສິ່ງທີ່ເຮົາຄວນຕິດຕົວໄວ້ກໍຄື ລົບ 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 ລົບເນາະ. ອາຫານມັນກໍມີຍາກຫຼາຍ. ເຮົາຄວນມີກັບໄຟປະມານຈັກສອງອັນ. ມາ ຢ່າໄປຂ້າເບິດເດີ ບັກຫຳນ້ອຍ. ຢ່າງໜຶ່ງເຮົາກໍຕ້ອງໃສ່ບລັອກອັນນີ້ເນາະ. ເອົາໃສ່ສ່ວນໄດມອນດີກວ່າເນາະ. ຂັ້ນຕໍ່ມາເຮົາຈະໄປຫາໄມ້ມາເລີຍເນາະ. ໂຄ ມານີ້ ມາຕອນນີ້ມັນມັກເຮົາແນ່ນອນ. ອ້າວ ມຶງຈະມັກກູຫຼືບໍ່ມັກ? ໂອ້ຍ ຮອດນີ້ມັນບໍ່ມັກເຮົາອີກແລ້ວ. ມັກແລ້ວ ໄປເລີຍ. ດຽວກ່ອນໃສ່ ເອົາຈິງ ໄອ້ນ້ອຍຫຍັງວະ? ໂອ້ຍ ເຈົ້າແລ້ວຈິງ ເຈົ້າແລ້ວ. ເຮົາເລີ່ມປັບມີຊີວິດກັນແລ້ວເນາະ ເລີ່ມໄປເນາະ. ນາງທະນູຢ່າຜິດ. ໃຫ້ມາຂຶ້ນຫຼາຍໆ ໄປ. ເຮົາຈະຕ້ອງລົງລະ ເຮົາກໍບໍ່ຮູ້ລະ. ເຕັມແລ້ວເນາະ. ເຮົາໄດ້ມາ ເຮົາມີຄວາມສຸກເນາະ ແລ້ວກໍຍຶດກັນເນາະ. ໂອ້ ມ້າຂ້າພະເຈົ້າກັບມ້າຂອງອັນນັ້ນຊີ້ກັນເນາະ. ໂອ້ ດຽວກູຊິມັດໃຫ້ເດ້. ເຮົາກໍຕ້ອງລະວັງຊີວິດກັນເນາະ. ມາຊິດີວ່າ ລັອກໄວ້ ກູບຸກແລ້ວ. ເນາະ ພໍ່ແມ່ເຂົາມາກັນແລ້ວເນາະ. ນີ້ເນາະ ອັນນັ້ນມ້າຂອງມຶງເດີ ອັນເປັນສາມແຈນະ ອັນນີ້ມັດດຽວຂອງກູ. ນະ ເອົາເຊືອກມາດູ. ຫຍັງ? ເອົາເຊືອກມາເຊືອກໜຶ່ງດູ. ມີແຕ່ອັນດຽວ. ເຊືອກມັດໄດ໋. ມີ 64 ອັນແທ້ດອກ. ເອົາມາເສັ້ນດຽວ. 65 ອັນ. ໄມ້ ມັດມາໜ້ອຍ. ອ້າວ ມັນໃຫຍ່ຈັ່ງໃດວະ? ເຂົ້າໄປ ມັນຕີກັນອອກເລີຍ. ໄປ ໄປ ສະຫຼາມ. ແລ້ວເຈົ້າເປັນຄົນເອົາໄມ້ມາເດີ ໄປເອົາໄມ້ມາເດີ. ເອົາໄມ້ຫຍັງ? ເອົາໄມ້ມາເຊືອກມ້ານີ້. ໄມ້ມາເຊືອກມ້າ ກູມີ 61 ອັນ. ໄປ ເນາະ ເນາະ ໄປ ໄປ ປຸ້ມເຮົາໄປກັນເດີ ໄປ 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 ເດີນດອງເສດ ຍ້າຍຖິ່ນຖານໄປ ຂຶ້ນມາ ໄປ ແປັບໜຶ່ງ ໄປ ເຮົາໄປ. ຖ້າມັນເກີດສຽງຫຍັງກໍຈຸກຈຸກຈຸກ ຂໍອະໄພ. ເຮົາຈະ ໂອ້ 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 ເຈົ້າຕີມ້າໂຕໃດເນາະ? ກູສາມາດຄຣາຟເຊືອກສະຫຼາມອີກໄດ້ ຖ້າກູມີໃຍແມງມຸມນີ້. ໄປ ເຮົາຕ້ອງການ ນີ້ແຫຼະເຈັງ ເຈັງຢູ່ໃສເຈັງ? ມາແລ້ວ ຕອນນີ້ເນາະ ຕອນນີ້ໄປກັນເນາະ ວັນບໍ່ເຫັນເຮົາເນາະ. ໄປທາງໃສ? ໄປ ເອີຍ ມຶງມັດໃຜອັນນັ້ນ? ເອົາມາອີກຕົວໜຶ່ງຂອງກູໄປໃສລະ? ເຮີ້ຍ ຢູ່ໃກ້ກູນີ້ລະເຮີ້ຍ. ເອົາເຊືອກໄປໃສລະ? ເອົາເຊືອກມາ. ນຳງົວເດ້ ເອົາເຊືອກຕົວນີ້ແກະອອກຈາກງົວຫັ້ນ. ຂ້າມັນ. ເອີຍ ຕີມັນ ຕີມັນຫຍັງ? ຕີ ເອີຍ ໄດ້ຍິນສຽງໝາ. ໂອ້ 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 ເຮັດຫຍັງກັບໝາກູ? ບໍ່ແມ່ນໝາ ສະຫຼາມ ສະຫຼາມ ເຮີ້ຍ ໄອ້ໝາກູໂຕນີ້ ໂອ້ຍ ໝາ ໝາກູ ໝາກູ ໂອ້ ມຶງ ເຈົ້າມີເຊືອກອີກບໍ່ລະ? ມີ ເອົາມາໃຫ້ແດ່. ດຽວແປັບໜຶ່ງ ເນາະ. ເອີ ໂຍນມາ ໂຍນໃຫ້ເບິດເລີຍ. ເວີຍ ເຊືອກມາຫຼາຍ. ມີໜັງບໍ່? ໜັງຫຍັງ? ໜັງມັນເອົາຄວາຍຫະ. ໜັງງົວກູຫາກັບປາໄດ້ມາກິນ. ເອີ ໄປຄາບເບາະໜັງມາເດີ. ໜັງມັນບໍ່ແມ່ນຊີ້ນ. ໜັງບໍ່ມີ. ເອີຍ ຂົນແກະ. ໝາຂອງຂ້າສາມໂຕນີ້ນະ ຄືມາຂີ້ຫຼາຍແທ້ເນາະ. ເນາະ ກໍຕ້ອງອອກເດີນທາງແລ້ວເນາະ. ໝາສາມໂຕນີ້ ກູຕ້ອງການແບ້ໂຕສີດຳ. ເຮີ້ຍ ເອົາບະ ເອົາ ໄປກັນເນາະ. ເນາະ ເພາະວ່າເຮົາລຳບາກເນາະ. ເອົາເວີຍ ເຮັດແລັກ. ໂອ້ຍ ຢ່າຟ້າວ ມັນຫຼຸດຫວາ. ນີ້ ໝາມຶງໂຕນີ້ເດີ ໝາມຶງໂຕນີ້. ເອົາ ບໍ່ແມ່ນລະ ໝາກູໂຕນີ້. ເອີ ນັ້ນແຫຼະ ໝາມຶງອະ ໝາກູລັກ. ໝາກູໃສ່ຊຸດເກາະເຮັດເດ້. ເອີ ເດ ໝາມຶງອະ ໂຕມີຕີນນະ. ເອົາເຊືອກ ເອົາເຊືອກມາເບິດເລີຍ. ເກັ່ງ ມັນຄືແລັກໆນະ. ເຮີ້ຍ ທອດກູບໍ່ໄດ້ເອົາມາເລີຍ ທອດ. ໂອ້ຍ ບໍ່ຕ້ອງຫ່ວງ. ອອກ ອອກ ອອກ. ອີປີ ໄປເອົານຳ ມັນມີໄມ້ບໍ່? ມີຫົວບໍ່? ມີ. ເອົາວາງພື້ນເລີຍ. ໃສ່ ສາມ ສີ່ອັນ. ໄຟ ດຽວໄວ ໄຟ. ເອົາເຊືອກມາອີກເດີ. ເອົາເຊືອກ ເຊືອກ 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 ໝົດເລີຍ. ກູເຫຼືອອັນດຽວເລີຍ ເຊືອກ. ເຊືອກມີໂຄດຫຼາຍເນາະ. ເຮີ້ຍ ແກະນີ້ມັນຄືເຂົ້າບໍ່ໄດ້. ແຖມກູເຂົ້າໄຟບໍ່ເປັນຫຍັງອີກ. ແອມ ກູເຂົ້າໄຟບໍ່ເປັນຫຍັງ. ດຽວມຶງເອົາບລັອກແດງມາບໍ່? ໃສ່ເວີຍ. ມຶງບໍ່ໄດ້ເຂົ້າບລັອກແດງນະ. ຕັກລົງຈາກມ້າໄໝ? ເຮີ້ຍ ກູບໍ່ໄດ້ຂຶ້ນ. ໃສ ກູບໍ່ໄດ້ຂຶ້ນນະ. ກູຢູ່ພີ້. ມຶງເບີໄວ້ ມຶງເບີກູຕີນເທື່ອໜຶ່ງ. ເອົ້າ ເວວ ມຶງເຂົ້າໄດ້. ເວວແລ່ນຕາມມຶງຢູ່. ເອົາຂຶ້ນມາຫວາ? ອ້າວ ຄືຕື່ນ ເຊັດແລັກເນາະ. ຢູ່ທາງຫຼັງມຶງ. ເຈັບປະ? ໂອ້ເຮີ້ຍ ນອນເລັດແລັກນະ ໄປເນາະ ໄປຫາເບິ່ງ ແຖມເຮົາບໍ່ມີຕຽງນອນອີກເນາະ. ໃຜຂ້າໝູວະ? ອຸດສ່າລ້ຽງໄວ້. ມີໝາຢູ່ສີ່ໂຕ. ຕຽງນອນເຮົາບໍ່ມີຂົນແກະອັນນະ ແຕ່ລະແບບສຸດແມ່ນມີຂົນແກະ. ເອົາທັງຊີວິດຕົວນີ້ ເອີ ອະມະຕະ. ເອີ ດຽວເຮົາກໍວ່າຄລິບໂຕທ່ານຜູ້ຊົມເນາະ. ໂອ້ໂຢ ຖ້າວ່າຄິດວ່າເຮົາຫຼິ້ນຄັກເນາະ ກໍຄອມເມັນມາ. ໂອ້ຍ ໂຄດອັນຕະລາຍເລີຍ ຄຣີບເປີນີ້. ເອົ້າ ແລ້ວກູເກັບບໍ່ໄດ້. ຢູ່ໃນມ້າແມ່ນບໍ່? ຂຶ້ນມາດູ. ແລັກ ແລັກ ສັນຍານບໍ່ດີເນາະ. ມັນເກີດມີການບັງຄັບເນາະ ເກີດລັອກມາເນາະ. ດຽວເຈງ ກູຊິຖິ້ມເຄື່ອງເດີເຈງ. ໂອ້ຍ ບໍ່ ເອີ ຖິ້ມໄດ້ຢູ່. ໄປ ຂຶ້ນມາ ຂຶ້ນມາເລີຍ. ດາກມ້າງຊິເອົາເທື່ອວານ. ໄປ ມາ ຕ້ອງເດີນທາງໄປກ່ອນລະ ໄປ. ເຮີ້ຍ ມຶງເຫັນກູຈັ່ງໃດນີ້? ເຈງ ກູກໍຢູ່ໃກ້ມຶງເລີຍນະເຈງ. ເອີ ເຈງ ຊິໄປຫຼິ້ນຫຍັງຫັ້ນເຈງ ບໍ່ມາຊ້ຳ. ເອົາ ບັດນີ້ໜ່ວຍຂີ້ມາກູ. ໂອ້ ຄື ເຫັນບໍ່? ເຫັນຢູ່ເນາະ. ຊິໄປໃສ? ກູນຳຫຼັງມຶງເລີຍນະ. ອັນນີ້ວ່າເກີດເຊີບແລັກເນາະ. ເອົ້າ ຂຶ້ນມາ. ໂອ້ຍ ເຊີບແລັກແທ້ຕົວະ. ນີ້ນະ ເຊີບຄົນແລກເນາະ. ເກີດເຊີບແລັກເນາະຕອນນີ້ນະ. ເອີຍ ຢ່າຍິງໄວ້ເອີຍ. ມັນຈະຕາຍແລ້ວຕົວນີ້ນະ. ເຮົາຕ້ອງຂໍອະໄພເນາະ ເຮົາຕ້ອງອອກຈາກເຊີບນີ້ກ່ອນເນາະ ແລ້ວເຮົາໄປເຂົ້າເຊີບໃໝ່ເນາະ. ໂອ້ຍ ອີກຄຳໜຶ່ງກໍຄືວ່າ ເຮົາຕ້ອງຂໍຈົບຄລິບພຽງເທົ່ານີ້ເນາະ ເພາະວ່າຄລິບໜ້າເຮົາຈະມາເຮັດຄລິບໜຶ່ງເນາະ. ຄລິບນີ້ມັນຈະເປັນຄລິບເລີ່ມຕົ້ນຂອງການງົງເລີຍ. ເຊບ ບາຍບາຍ.